ຕຳຫຼວດໄທຈັບຕົວຊາຍໜຸ່ມລາວໂຫດ ຄາດຕະກຳແຟນສາວ, ຕັດແຍກຊິ້ນສ່ວນຍັດໃສ່ຖົງຖິ້ມຄອງນ້ຳ. ສຳນັກຂ່າວສົດຂອງໄທລາຍງານວ່າ ວັນທີ 22 ມີນາ 2026 ເກີດເຫດຊາຍໜຸ່ມລາວຄົນໜຶ່ງ ໄດ້ກໍ່ເຫດຄາດຕະກຳແຟນສາວຊາວລາວນຳກັນ ແລ້ວແຍກຊິ້ນສ່ວນອະໄວຍະວະໃສ່ຖົງດຳເຈັດຖົງ ກ່ອນນຳໄປຖິ້ມຢູ່ບໍລິເວນຄອງນ້ຳປະປາ ປາກເກັດ ຈັງຫວັດນົນທະບູລີ ປະເທດໄທ ແລ້ວເອົາຕົວຫຼົບໜີມາທາງຊາຍແດນໜອງຄາຍ ແລະ ຖືກເຈົ້າໜ້າທີ່ໜ່ວຍງານກວດຄົນເຂົ້າເມືອງຈັງຫວັດໜອງຄາຍສະກັດຈັບໄດ້. ຜູ້ກໍ່ເຫດຊື່ທ້າວຕ້ອມ ອາຍຸ 24 ປີ, ສ່ວນຜູ້ເສຍຊີວິດຊື່ນາງແຮມ ອາຍຸ 20 ປີ, ທັງສອງເປັນຄົນລາວ ແລະ ເປັນແຟນກັນ. ຜູ້ກໍ່ເຫດໃຫ້ຄຳສາລະພາບຕໍ່ເຈົ້າໜ້າທີ່ວ່າ ຕົນເອງເຮັດວຽກເປັນກຸກ ຫຼືວ່າພໍ່ຄົວຢູ່ໂຮງໝໍແຫ່ງໜຶ່ງ, ສ່ວນແຟນສາວເຮັດວຽກຢູ່ບາແຫ່ງໜຶ່ງໃນເມືອງພັດທະຍາ. ເຄີຍຂໍໃຫ້ແຟນເຊົາເຮັດວຽກນັ້ນຫຼາຍເທື່ອແລ້ວ, ແຕ່ແຟນບໍ່ຍອມ ແລະ ຂໍເລີກ ຍ້ອນຕົນເອງມັກໃຊ້ຄວາມຮຸນແຮງ. ມື້ກໍ່ເຫດວັນທີ 22 ມີນາ 2026 ທັງສອງຜິດຖຽງກັນຢ່າງແຮງ, ເຮັດໃຫ້ຜູ້ຕ້ອງຫາເກີດອາລົມຮ້າຍ ຈົນລົງມືທຳຮ້າຍແຟນສາວຈົນເສຍຊີວິດ. ພາຍຫຼັງກໍ່ເຫດແລ້ວ, ຜູ້ກ່ຽວໃຊ້ມີດຕັດແຍກຊິ້ນສ່ວນຮ່າງກາຍອອກເປັນສ່ວນໆ ແລ້ວຍັດໃສ່ຖົງຢາງດຳແປດຖົງ, ຄືຫົກຖົງທຳອິດ, ຈ້າງລົດຈັກມາຮັບຈ້າງຜ່ານແອັບ ໃຫ້ນຳໄປຖິ້ມລົງໃນໜອງນ້ຳ ກົງກັນຂ້າມກັບຄອງຊົນລະປະທານ ແລະ ສອງຖົງທີ່ເຫຼືອເອົາໄປຖິ້ມໃສ່ຖັງຂີ້ເຫຍື້ອໜ້າປາກຫ້ອມອາພາດເມັນ. ຈາກນັ້ນຈຶ່ງໄດ້ລັກເອົາເງິນສົດຂອງຜູ້ຕາຍໄປ 4,050 ບາດ, ຂີ່ເຮືອບິນຈາກດອນເມືອງໄປລົງອຸດອນທານີ ກ່ອນຈະຕໍ່ລົດຈັກມາໜອງຄາຍເພື່ອຂ້າມແດນ ແລະ ຖືກຈັບຕົວໄດ້ໃນທີ່ສຸດ.